ແມ່ນແຖວນີ້ມັນບໍ່ແມ່ນຕະຫຼາດໝາກໄມ້ນ້ຳເຜິ້ງ. ອັນຜັກນອກນີ້ບະ ໄຂ່ເປັດ. ຮ້ານອາຫານ ຮ້ານຜັກແຄມທາງ ສະຫວັນນະເຂດ. ຂອງແທ້ບໍ່? ຕ້ອງເບິ່ງຈາກປອຍຕ້ອຍ ປອຍຕ້ອຍ. ໄຂ່ເປັດບໍ່ນີ້? ອັນນັ້ນມັນໝາກຫຍັງ? ໝາກເຕີຍປ່າ. ໝາກເຕີຍ ເອົາໄປເຮັດແນວໃດ? ເຂົາເຈົ້າເອົາໄປເປັນຢາ ເຂົາເຈົ້າເປັນຕາ ຕົ້ມຢາ. ໄຂ່ມົດແດງກໍບໍ່ຊື້ບໍ່? ໄຂ່ມົດແດງ ຊື້ຊ່ອຍກັນໜ້ອຍແດ່. ສອງອັນລະ 80 ກໍໄດ້ ອັນນີ້ ຈະໄດ້ກິນ. ໜ້າສົນໃຈຢູ່ເນາະ ໝາກ ໄປທາງພຸ້ນແຫຼະ ເມືອທາງບ້ານແຫຼະ ໄປເລື້ອຍໆ ຊິໄປແວ່ວັດປາມ. ຖົງເທົ່າໃດ? ວັດຫຍັງເກາະ? ວັດປາມຫວາ? ຖົງ 20 ພັນ ສາມຖົງ 50 ຄືເກົ່າລະຫວາ? ຖາມເພິ່ນຕົວະ. ຖາມເພິ່ນແລ້ວ ຢາກຖາມເຈົ້າຖິ່ນວ່າໝາກອີ່ຫຍັງ? ເພິ່ນວ່າໝາກເຕີຍ ເພິ່ນວ່າ ໝາກເຕີຍປ່າ. ໂດຍ ຊິເອົາໄປກິນແທນຢາ. ແມ່ນ. ເອົາໄປເປັນຢາແກ້ຫຍັງ? ເພິ່ນວ່າເປັນຕັບ ເປັນເບົາຫວານ ເພິ່ນວ່າ ເຂົາເຈົ້າສັ່ງເລີຍ ຢາດີເບົາຫວານ ຢາດີຕັບ. ເອົາໄປແລ້ວຕົ້ມກິນຊື່ໆນີ້ບໍ່? ຊື້ໄປແລ້ວຕົ້ມໄດ້ບໍ່? ອໍ ຝານກ່ອນ ຕົ້ມຕາກແດດ. ເອົາບໍ່ໄຂ່ມົດນ້ຳຕານໄດ້ບໍ່? ເອົາບໍ່? ຫາຍາກເດ້ໄຂ່ມົດແດງ. ອາຫານຊັ້ນສູງ. ແມ່ນ ອາຫານຊັ້ນສູງ. ອັນນີ້ກໍອາຫານຊັ້ນຕ່ຳ ອາຫານຊັ້ນຕ່ຳ.